ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ແລະ FC ທຸກຄົນ. ມື້ນີ້ບ່າວຄຳຄົງມາລ້ຽງຄວາຍທຸກຄົນ ໃນບັນຍາກາດຍາມແລງ ຝົນຕົກເບິດມື້ພີ່ນ້ອງເອີຍ. ມື້ນີ້ກໍດີ ເບິ່ງຄຶ້ມຟ້າຄຶ້ມຝົນພີ່ນ້ອງ ມືດກຶບຢູ່. ບັນຍາກາດຍາມແລງຄູ່ມື້ ບ່າວຄຳພົງກໍມາລ້ຽງຄວາຍທຸກຄົນ ຄວາຍສອງໂຕນີ້ແຫຼະ ຄວາຍບ່າວຄຳພົງທຸກຄົນເອີຍ ເປັນຄວາຍແມ່. ໂອ້ ແຕ່ວ່າແມ່ນີ້ຄວາຍເຂົາຍາວທຸກຄົນ ບັດລູກເກີດມາບໍ່ເປັນເຂົາຕູ້ທຸກຄົນເອີຍ. ໂອ້ຍ ກໍແປກຢູ່ເດ້ທຸກຄົນ ໄດ້ຄວາຍຕູ້ທຸກຄົນ. ຝົນຕົກແຕ່ເຊົ້າໆ ພີ່ນ້ອງເອີຍ ຫາກະຢຸດຫວ່າງໃດນີ້ແຫຼະ. ໂອ້ຍ ທຸກຄົນເອີຍ ໄປມາລຳບາກ ງົວຄວາຍປາຍເຂົາ ກິນຫຍ້າທຸກຄົນ ລຳບາກ. ບ່າວຄຳພົງກໍຢູ່ກັບທົ່ງໄຮ່ທົ່ງນາເດີທຸກຄົນເດີ. ຊ່ວງນີ້ກໍບໍ່ຄ່ອຍໄດ້ໄປໃສທຸກຄົນ. ມາຈູງຄວາຍ ບັນຍາກາດຍາມແລງທຸກຄົນ ເຂົ້ານ້ຳຈ້ຳປາມາເບິ່ງ. ຊ່ວງນີ້ກະຖືວ່າຜູ້ດຳກະແລ້ວເປັນທີ່ລຽບຮ້ອຍທຸກຄົນ. ອໍ ທຸກຄົນ ອັນນີ້ເປັນນາບ່າວຄຳພົງເດີທຸກຄົນເດີ. ກຳລັງຂຽວເຂົ້າທຸກຄົນ ແຕ່ວ່າເຂົ້າປີນີ້ກະງາມຢູ່ເດ້ທຸກຄົນເອີຍ. ໂອ້ຍ ທຸກຄົນ ປີແຕ່ເກົ່າບໍ່ສ່ຳນີ້ທຸກຄົນ ປີນີ້ຂຽວຂຶ້ນດຳ ອັນເຂົ້າຫວ່ານເຂົ້າດຳ ດຳແລ້ວດຳກໍບໍ່ຫຼາຍດອກທຸກຄົນ. ແຕ່ສ່ວນຫຼາຍກໍເຮັດນາຫວ່ານນະທຸກຄົນ. ບໍ່ຢາກມີຄົນປານໃດທຸກຄົນ ເພາະວ່າຝົນຕົກເຊົ້ານີ້ທຸກຄົນເອີຍ. ແຕ່ເກົ່າແຊວໆ ຢູ່ທົ່ງໄຮ່ທົ່ງນາແຫຼະທຸກຄົນ ລ້ຽງງົວລ້ຽງຄວາຍ ຊີວິດຊາວໄຮ່ຊາວນາ. ແບບນີ້ແຫຼະພີ່ນ້ອງເອີຍ ຢູ່ຊົນນະບົດເຮົາພີ່ນ້ອງ. ຊີວິດຊາວໄຮ່ຊາວນາ ຢູ່ກັບງົວກັບຄວາຍ ລ້ຽງງົວລ້ຽງຄວາຍພີ່ນ້ອງເອີຍ. ບໍ່ມີງົວບໍ່ມີຄວາຍ ເພິ່ນກໍວ່າຂີ້ຄ້ານທຸກຄົນ. ເປັນທົ່ງພຽງເດີພີ່ນ້ອງ. ໂອ້ ມາເບິ່ງເຂົ້ານ້ຳຈ້ຳປາ ຊ່ວງນີ້ກະຖືວ່າແຕກກົກແຕກກໍໝົດແລ້ວທຸກຄົນເອີຍ. ມາລ້ຽງຄວາຍຄູ່ມື້ແບບນີ້ແຫຼະທຸກຄົນ ແຕ່ລະມື້ແຕ່ລະວັນ ຮອດບັນຍາກາດຍາມມື້ແລງທຸກຄົນ. ແຕ່ວ່າຕອນເຊົ້ານີ້ເຮົາກໍໄປຫາຜູກມ້ຽນຕາມເດີ່ນມາກິນຫຍ້າກິນເຟືອງ ຕົກຕອນແລງແລ້ວກໍເອົາແຫຼະທຸກຄົນເອີຍ. ລ້ຽງງົວລ້ຽງຄວາຍທຸກຄົນ ແຕ່ວ່າງົວກໍຍັງໄຄແດ່ ຫາຜູກມ້ຽນ. ບໍ່ຢາກມີຫຍ້າທຸກຄົນເອີຍ ຫຍ້າກໍບໍ່ຄ່ອຍຈະປົ່ງພໍເທົ່າໃດທຸກຄົນ. ໂອ້ ລຳບາກ ລ້ຽງງົວລ້ຽງຄວາຍບໍ່ມີຫຍ້າທຸກຄົນເອີຍ ໄດ້ແຕ່ຈູງແຕ່ລະມື້ແຕ່ລະວັນ ບໍ່ຈູງກະມັນກິນບໍ່ອີ່ມທຸກຄົນ ແຕ່ວ່າຈູງຊ່ຳນີ້ກໍຍັງບໍ່ຢາກອີ່ມ ກໍຍັງໄຄແດ່ທຸກຄົນ. ຖາມວ່າຄວາຍຄູ່ມື້ນີ້ກໍບໍ່ຢາກຫຼາຍແລ້ວທຸກຄົນ ລ້ຽງສ່ວນຫຼາຍກໍມີແຕ່ງົວ ເພາະວ່າບໍ່ຍັງມີຫຍ້າ ລ້ຽງຄວາຍຕ້ອງມີຫຍ້າເດ້ທຸກຄົນ ກິນເພື່ອມັນຊິອີ່ມ. ໂອ້ຍ ຈູງກໍຈົນເມື່ອຍພຸ້ນແຫຼະທຸກຄົນເອີຍ ບ່າວຄຳພົງກໍຈູງມາປະມານຊົ່ວໂມງໜຶ່ງແຫຼະທຸກຄົນ ປານນີ້ກໍຍັງບໍ່ອີ່ມຢູ່ ໜ້າຈະປະມານ 2 ຊົ່ວໂມງນີ້ແຫຼະທຸກຄົນ. ແຕ່ຈັ່ງໃດກະຕ້ອງໄດ້ຈູງແຕ່ລະມື້ທຸກຄົນເອີຍ. ຝົນຕົກສອງມື້ແລ້ວທຸກຄົນ ນ້ຳຫ້ວຍກຳລັງມາຊິເຕັມຝັ່ງອີກແລ້ວ. ຖືວ່າປີນີ້ນີ້ຖ້ວມກະຍັງໄຄທຸກຄົນ ຖືວ່າເຂົ້າເຮົາກະສູງແຫຼະ ກະໜ້າຈະວິດແຫຼະທຸກຄົນ ສະເພາະນາໂນນ. ສ່ວນວ່ານາຫຼຸບນາທາມນີ້ກະຫຼີກລ່ຽງບໍ່ໄດ້ທຸກຄົນເອີຍ ຖ້າຖ້ວມມາກະຕາຍທຸກຄົນ ປະມານ 9 ຄືນ 10 ຄືນ. ສ່ວນນາບ່າວຄຳຜົງ ແຕ່ວ່າເຮັດເຄິ່ງໜຶ່ງທຸກຄົນ ແລ້ວກະປະມ້ຽນເຄິ່ງໜຶ່ງ ເພາະວ່າເຮັດບ່ອນຫຼຸບແລ້ວກະບໍ່ໄດ້ກິນທຸກຄົນ. ນ້ຳຖ້ວມ ຖ້ວມແທ້ຖ້ວມວ່າ ຖ້ວມແລ້ວຖ້ວມອີກ ຖ້ວມແລ້ວຖ້ວມອີກທຸກຄົນ ປະມານ 9 ຄືນ 10 ຄືນ ບົກ 2-3 ມື້ແລ້ວຖ້ວມອີກທຸກຄົນເອີຍ. ແຕ່ວ່າປີນີ້ເນາະທຸກຄົນ ຄັນວ່າເດືອນ 9 ກໍຍັງບໍ່ຮອດ ຄັນວ່າຮອດເດືອນ 9 ນີ້ເຂົ້າໜ້າຈະກົມແຫຼະທຸກຄົນເອີຍ. ເດືອນ 10 ນີ້ຢ້ານເຂົ້າຖອກຢູ່ເດີທຸກຄົນເດີ. ປີນີ້ນ້ຳຊິຖ້ວມພອນເຂົ້າແຫຼະປີນີ້ຫາ ໄດ້ຈັ່ງວ່າຈັ່ງຊັ້ນ ເພາະວ່າເຂົ້ານີ້ເປັນສາວໝົດແລ້ວ ເຂົ້ານີ້ທຸກຄົນເອີຍ. ຖືວ່າຕົກເດືອນ 9 ນີ້ ຖືວ່າກົມ ມານກໍມີແລ້ວທຸກຄົນ ປະມານນັ້ນແຫຼະ. ເຂົ້າແຕ່ຫົວປີ ເຂົ້າຫວ່ານນະທຸກຄົນ. ສ່ວນວ່າເຂົ້າດຳນີ້ຖືວ່າຍັງຢູ່ທຸກຄົນ. ເຂົ້າຫວ່ານໃນອາຍຸການມັນຮອດແລ້ວກະບໍ່ໄດ້ດົນໃດພີ່ນ້ອງ. ໂອ້ຍ ທຸກຄົນເອີຍ ລຽບເດີ ລຽບເດີ ລຽບເດີ. ມາກັດກົກເຂົ້າແທ້ໆ ອັນເພິ່ນນີ້ໄດ໋ ໝໍນ້ອຍໆນີ້. ໄປໃກ້ໜ້ອຍໜຶ່ງບໍ່ໄດ້ ຄືວ່າຫອມໃສ່ດັງເພິ່ນແທ້ເນາະ. ແຕ່ວ່າແມ່ມັນນີ້ອາດຈະຮູ້ແດ່ທຸກຄົນ ເຮົາປ່ອຍໄປກໍໄດ້ທຸກຄົນ. ມັນຮູ້ຈັກແຫຼະທຸກຄົນ ມັນກໍບໍ່ກິນເຂົ້າສ່ຳໃດສ່ຳໜຶ່ງ ເຮົາປ່ອຍໄປກໍໄດ້ທຸກຄົນເອີຍ. ແຕ່ວ່າລູກມັນ ໂອ້ ປະໜ້ອຍໜຶ່ງບໍ່ໄດ້ທຸກຄົນ. ນັ້ນ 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 ໂອ້. ລຽບ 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 ໂອ້ຍ ກັດກົກເຂົ້າເລີຍບາດນີ້.